ມາແຕ່ໃສຫັ້ນນະ? ມາແຕ່ຫຼິ້ນ. ໂດຍ. ແລ້ວແດດປານນີ້. ໂດຍ ສະບາຍດີ. ເປັນຈັ່ງໃດ? ໄປຫຼິ້ນນຳໃຜລູກ? ໄປຫຼິ້ນນຳຖຽງຫຍ້າ. ອ້າວ. ໂດຍ ຂອບໃຈຫຼາຍໆເດີບ່າວແກ້ວ. ໂດຍ ໂດຍ. ໂອ້ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວມາຢາມນ້ອງໆເພິ່ນມື້ນີ້ນະ. ມາເບິ່ງເຮືອນເດ້. ກະຕ່າມັນນະ ຊື້ມາແຕ່ຮ້ານກໍຮູ້ເລີຍ. ໂອ້ ເຈົ້າໄປເລືອກເອງບໍ່? ແມ່ນ ບ່າວໄລຊື້ມາສະໄພ. ໂອ້ ກໍເປັນໄຂ້ເລີຍ ບ່າວໄລຊື້ມາຢູ່ດີໄຂ້ເລີຍ. ໂອ້ ໄດ້ລົດຖີບແລ້ວເປັນໄຂ້. ວ້າ ຕອນຍັງໄມ່ໄດ້ລົດຖີບ. ໂອ້ ເດ້ ເປັນໄຂ້ເດ້. ໂອ້ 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 ນອນຢູ່ໃນບໍ່ຄືນ? ແມ່ນ. ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ. ນ້າບ່າວມັກໂຕບ່ອນນີ້ແຫຼະ. ລົດຈັກໜຶ່ງຄັນຕາມຫວັງ ໃຫ້ແມ່ພໍ່ເພິ່ງພໍໄດ້ຂີ່. ແລ້ວກິນເຂົ້າໜົມກັບນ້ອງໆມັນ ດົນບໍ່ໄດ້ເຫັນໜ້າ. ແຊບເນາະ. ແຊບ. ຊື້ເຂົ້າໜົມມາສຸກກິນ. ມາແຕ່ໃສຫັ້ນນະ? ມາແຕ່ຫຼິ້ນ. ໂດຍ. ແລ້ວແດດປານນີ້. ໂດຍ ສະບາຍດີ. ເປັນຈັ່ງໃດ? ໄປຫຼິ້ນນຳໃຜລູກ? ໄປຫຼິ້ນນຳຖຽງຫຍ້າ. ໄປຖຽງຫຍ້າພຸ້ນ. ໂດຍ. ໄປເບິດສອງເລີຍ. ແມ່ນແຫຼະ. ໂອ້ ນ້ອງອຶ່ງມານຳຫຼັງພີ່ນ້ອງເອີຍ. ເອີຍ ກະດຽວວ່າໄປດອງຊະດອກ. ບໍ່. ບໍ່ໄດ້ໄປບໍ່? ຄົນແດດເອີຍ. ສະບາຍດີ. ໂດຍ ສະບາຍດີຄືກັນ. ບໍ່ໄດ້ເຫັນໜ້າເຫັນຕາແຕ່ດົນແລ້ວເນາະ. ໂດຍ. ຈັກມື້ລະ ຈຳບໍ່? ບໍ່ຈຳ. ບໍ່ຈຳ. ມາແຕ່ຫຼິ້ນເນາະ. ໂດຍ ມາແຕ່ຫຼິ້ນ ມາກິນມະຂາມ. ໂດຍ. ກິນມະຂາມ. ນັ່ງລົງ ນັ່ງລົງ. ໂອ້ ເບິ່ງ ແດດບໍ່? ແດດຍັງໄປຫຼິ້ນເສີຍ. ໄປແລ້ວ. ໝູ່ມາແຕ່ໃສມາຫຼິ້ນນຳ? ມາແຕ່ພຸ້ນ ແຕ່ແຄມປາສາພຸ້ນ ກ້ຽງຫັ້ນເດ້. ມາແຕ່ແຄມປາສາພຸ້ນ. ຂອງເຄີຍ ມາແຕ່ຫຼິ້ນ ມາປາໂລດ ມາປາໂລດ ລູກປາໂລດ ມາຫຼິ້ນ. ລູກປາໂລດ. ແມ່ນ ແມ່ນ. ໂອ້ ນາລາວແຄມຕີນຊາເລີຍເດ້. ໂດຍ. ເຈົ້າບໍ່ເຫັນບໍ່ເຮືອນລາວຫຼັງໃຫຍ່? ບໍ່ ບໍ່ຮູ້. ໃຜຊິຮູ້ເຮືອນຫຼັງໃຫຍ່ໆເນາະ ບໍ່ເຄີຍເຫັນ. ບໍ່ໄດ້ໄປຫາຂຽດບໍ່? ຄ້ານ. ຄ້ານ. ແດດ ຄ້ານເລີຍ. ແດດບໍ່? ກາງຄືນບໍ່ໄດ້ໄປການບໍ່? ບໍ່ໄດ້ໄປ. ກະຍາມນີ້ແຫຼະມັນອອກຂຽດ. ມັນບໍ່ໄດ້ ມັນຫ້າວແລ້ວ ມັນຫ້າວແລ້ວ. ມັນຫ້າວ. ຂີ້ຄ້ານໄປ. ຂີ້ຄ້ານໄປລະ ບໍ່ຄືຕອນນັ້ນ. ປ່ຽນໄວເນາະ ອາຊີບນີ້ເນາະ. ແມ່ນ. ເດືອນໃດອີກຊິໄປ? ຝົນຕົກບໍ່ໄດ້ຈັກໄປກະ. ໂອ້. ມື້ນັ້ນໄປ ມື້ນັ້ນກົບຕົວໜຶ່ງ. ມື້ໃດ? ມື້ຊືນມື້ວານນະ. ຝົນຕົກນັ້ນເດ້. ຕົກແຮງບໍ່? ນີ້ ນີ້ ນີ້ມັນສຸ່ມເດ້. ຂີ່ລົດຖີບຫຼິ້ນພັດ ເອີ ເຫັນກົບ ເອົາກົບ. ເອົ້າ ຂີ່ລົດຖີບຫຼິ້ນ. ຂີ່ໄປຫຼິ້ນຖຽງຫຍ້າ ເຫັນກົບ. ໃຜຊື້ລົດຖີບມາໃຫ້? ບ່າວໄລ. ບ່າວໄລ. ຈັກຄັນ? ຄັນດຽວ. ຄັນໜຶ່ງ. ຖີບເປັນເບີສອງຢູ່ບໍ່? ເປັນ. ໂອ້. ຈອດຢູ່ ໃສ? ບ່າວຍັງບໍ່ທັນເຫັນເລີຍ. ໂອ້ ງາມເນາະ. ໄປ ໄປເບິ່ງລົດຖີບ ຂຶ້ນໄປຄຸຍຢູ່ເທິງເຮືອນເຮົາໄປ ໄປ ສະບາຍດີເດີແມ່ ໂດຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວມື້ນີ້ ກິນແລ້ວ ກິນໄວ ໂອ້ ພໍ່ນ້ອງອຶ່ງນ້ອງຕັນນອນຢູ່ໃນພຸ້ນພີ່ນ້ອງ ເຫັນແຕ່ແຂ້ງລາວ ພາດບ້ານດອງ ບ້ານນາເອິງເຈົ້າ. ໂອ້ ເມົາຄ້າງບໍ່? ໂອ້ ລາວເມົາຄ້າງພີ່ນ້ອງ. ເອົາຂະໜົມມາໃຫ້ນ້ອງເພິ່ນ. ໂອ້ຍ ເດ້ ໝາກເລັ່ນກໍໝາກແລ້ວເດ້ນີ້ເນາະ. ກິນໄດ້ແລ້ວເດ້ນີ້ເນາະ. ເດ້ ມັນສຸກແລ້ວ. ໂອ້ ຄັກແລ້ວ. ໝາກເລັ່ນ ໝາກຜັກສະຫຼັດພີ່ນ້ອງ. ກິນໄດ້ແລ້ວ ກິນໄດ້ເນາະ. ມັນຂົມ ຂົມແລ້ວມັນໂດນ. ນ້ຳບໍ່ພໍມັນກໍຂົມ. ບໍ່ພໍ. ບຸນມາຢູ່ບໍ່? ໂອ້ ລາວມີດອງ. ໄປບໍ່? ບໍ່ໄດ້ ເພິ່ນບໍ່ຮອດ. ຢ່າແຫຼະ. ນະ ຜັກບົວລະພາຄົນງາມເລີຍ ບັກແກ້ວ. ໃສ? ນີ້. ໂອ້ ງາມອີ່ຫຼີເນາະ ບົວລະພາເຈົ້າ. ຫົດຄູ່ມື້. ໂດຍ. ດີແຫຼະ ເຮັດແລ້ວກໍຫົດຄູ່ມື້ເນາະ. ໝູດຸດມັນນີ້ແຫຼະ ໝູດຸດມັນ. ປູກຫຍັງນີ້? ປູກຂ່າ. ແມ່ນ. ຂ່າ ໂອ້ ຊິໄຂ່ແບບນີ້ລະຈຶ່ງຄັກງາມ. ເອົ້າ. ໂດຍ ຂອບໃຈຫຼາຍໆເດີ ບ່າວແກ້ວ. ໂດຍ ໂດຍ. ໂອ້ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວມາຢາມນ້ອງໆເພິ່ນມື້ນີ້ນະ. ມາເບິ່ງເຮືອນເດ້. ເປັນຈັ່ງໃດ ບໍ່ຮ້ອນບໍ່? ຮ້ອນແຫຼະ ນອນຢູ່ເກີຍ. ນອນຢູ່ເກີຍ. ໂດຍ. ເຮັດໃດຮ້ອນ ເຮັດໃດນອນຢູ່ເກີຍ? ອ້າວ ໄດ້ນອນຢູ່ທາງນອກຫັ້ນລະເດ້. ມັນຮ້ອນ. ຊິຂຶ້ນໄປເບິ່ງເຮືອນພີ່ນ້ອງ. ເອົາ ກ່ອນຂຶ້ນລະຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສະບາຍດີຍາມທ່ຽງພີ່ນ້ອງເນາະ. ແລ້ວກະບ່າວແກ້ວກະມາຢາມຄັ້ງນີ້ເປັນຄັ້ງແລກອີກເທື່ອໜຶ່ງພີ່ນ້ອງເນາະ ເພາະວ່າດົນແລ້ວ ບ່າວແກ້ວບໍ່ໄດ້ມາຫານ້ອງໆເພິ່ນເນາະ. ນັບແຕ່ເຮັດເຮືອນແລ້ວ ແລ້ວກະມາມອບເຮືອນໃຫ້ນ້ອງໆເພິ່ນກັບພໍ່ແມ່ ແລ້ວກະບ່າວແກ້ວບໍ່ໄດ້ມາເລີຍພີ່ນ້ອງເນາະ. ຂຶ້ນເຮືອນບ່າວແກ້ວກໍບໍ່ໄດ້ຂຶ້ນເນາະ ບໍ່ໄດ້ມາຂຶ້ນນຳ ເພາະວ່າບ່າວແກ້ວຄາວຽກເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຂຶ້ນຄຸຍນຳນ້ອງໆເພິ່ນຢູ່ເທິງເຮືອນ. ເອີຍ ໄປ ໃສລົດຖີບເຈົ້ານະ ງາມບໍ່? ງາມບໍ່? ໂອ້ຍ ເຈົ້າກໍງາມຢູ່. ຮະ? ຕອນມັນຂຶ້ນແລ້ວໂທລະສັບເຈົ້າຄືງາມ. ອ້າວ ກໍໂທລະສັບເກົ່າຫັ້ນລະ. ບໍ່ແມ່ນ ບ່າວແກ້ວຊື້ໃໝ່. ເອົ້າ ກໍໃສ່ເຄສໃໝ່. ບໍ່ແມ່ນ ບໍ່ແມ່ນດອກ ເຮົາບໍ່ຊື້. ອີ່ຫຼີ. ອ້າວ ບໍ່ເຊື່ອ. ໃສ່ລົດຖີບເຈົ້າ ໄປ ໄປ. ໃສ່ລົດຖີບ. ໂອ້ຍເນາະ ປູນເຫຼືອເນາະ. ເຫຼືອ ເຫຼືອ ປູນເຫຼືອ. ບໍ່ໄດ້ໄປເທກັນເປື້ອນຢູ່ໃນເດ້ ຢູ່ໃນນ້ຳສ້າງ. ແມ່ນ. ບໍ່ເປັນ. ໃຫ້ພໍ່ເຈົ້າເທໂລດແຫຼະ. ເດ້ ຊາຍກໍເຫຼືອ ດິນແຫ້ງນະ ຂຶ້ນໄປຫຸເອົາຢູ່ໂນນກໍໄດ້. ໂອ້ ແມ່ນນະ ໃຫ້ລາວເທໃຫ້ແຫຼະ. ຂຶ້ນບໍ່ດູລົດຖີບຈ້າ ຂຶ້ນເບິດສອງໄປ ຜູ້ໃດເປັນຜູ້ປັ່ນ? ນ້ອງກັນຫາຊິລາກເອງ. ລາກເອງບໍ່? ນະ ກະຕ່າມັນນະ ຊື້ມາແຕ່ຮ້ານຫຼູເລີຍ. ໂອ້ ເຈົ້າໄປເລືອກເອງບໍ່? ແມ່ນ ບ່າວໄລຊື້ມາສະໄພ. ໂອ້ ເຈົ້າເປັນໄຂ້ເລີຍ ບ່າວໄລຊື້ມາຢູ່ດີໄຂ້ເລີຍ. ໂອ້ ໄດ້ລົດຖີບແລ້ວເປັນໄຂ້. ວ້າ ຕອນຍັງໄມ່ໄດ້ລົດຖີບ ໂອ້ ເດ້ ເປັນໄຂ້ເດ້. ໂອ້ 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 ເຂົາເປັນໄຂ້ ໄດ້ລົດຖີບຢາໄຂ້. ກໍຮຽກວ່າບ່າວໄລຊື້ລົດຖີບມາໃຫ້ເປັນໄຂ້ໂພດໂພແທ້. ໂອ້ ໂອ້ຍ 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 ໄດ້ແລ້ວ ຂີ່ກັບມາ. ໄປໃສນະ? ຊິໄປດົງເຫັນບໍ່? ໂອ້ຍ ພໍ່ແມ່ພີ່ນ້ອງ ນ້ອງເພິ່ນກະ ໂອ້ ບີບແກອີກ. ໂອ້ ໂອ້ຍ ຄັກລະ ໄປໂຮງຮຽນມື້ນີ້ລະ ໄປທີ່ ໄປເນາະ. ເອົາໄປຢູ່ບໍ່ໂຮງຮຽນກະ? ບໍ່ ບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ເອົາໄປ. ບໍ່ໄດ້ເອົາໄປເລີຍ. ບໍ່ເຫັນຊ້ຳ ບໍ່ໄດ້ໄປ. ບໍ່ເຫັນ. ໄປຊື້ກະເປົາ. ໄປ ຂຶ້ນໄປຄຸຍຢູ່ເຮືອນໄປ. ໂດຍ. ເທິງເຮືອນໄປ. ໄປຕັນໄປ ຈັກຕັນ ຈັກອຶ່ງ ຈັກອຶ່ງ ຈັກຕັນ. ລົງ. ໂອ້ ເປີດເພິ່ງຢ້ຽມໄວ້ ກາງຄືນບໍ່ໄດ້ຮ້ອນບໍ່? ມື້ຄືນນີ້ນອນຢູ່ໃນ. ໂອ້ຍ ນອນຢູ່ໃນບໍ່ຄືນ? ແມ່ນ. ນອນຢູ່ນີ້ກາງຄືນນະ. ປາໂທ້ ພີ່ນ້ອງເອີຍ ມາຢ້ຽມຄັ້ງນີ້ຄັກອີ່ຫຼີນ້ອງໆ. ເຢັນ ເຢັນ ມື້ຄືນນະ ຫ້ອງພໍ່ແມ່ ພີ່ນ້ອງ ໃນຫ້ອງນອນນ້ອງ. ໂອ້ຍ ກໍບໍ່ໄດ້ຮ້ອນເດ້ລະ. ພໍແລ້ວ ຍັງໄປກາງຄືນເດ້. ບໍ່ໄດ້ ຍັງບໍ່ທັນເປັນກາງຄືນ. ໂອ້ຍ ບ່ອນຢູ່ບ່ອນນອນນ້ອງເພິ່ນຄັກແລ້ວ. ເບຍບໍ່ນະ? ແມ່ນ. ຍັງບໍ່? ຍັງ. ບໍ່. ໂອ້ຍ ຍັງເຫຼືອແກັບໜຶ່ງເຮົາກິນ. ບໍ່ແຫຼະ ນ້ຳບ່າວບໍ່ກິນເດ້ເບຍ. ເບຍມີນ້ຳແຂງ ມັນກໍຈຳບໍ່ວ່າແຫຼະ. ໄປ ເຂົ້າມາຄຸຍຢູ່ພີ້. ເບິ່ງ ວ່າ ໂອ້ ນອນເຮົາ ນອນເຮົາແລ້ວ. ຄັກແລ້ວເນາະ ວັນນີ້ເນາະ. ຄັກແລ້ວ. ຝັນເຫັນເລກຢູ່ບໍ່? ບໍ່ ບໍ່ໄດ້ຝັນເລີຍ. ນີ້ນະ. ບໍ່ໄດ້ຝັນ ບໍ່ໄດ້ຝັນ ບໍ່ໄດ້ຝັນ. ພັບເດີ ຜ້າຫົ່ມຜ້າປຸກເດີ ຕື່ນມາແລ້ວກະ. ຮະ? ບໍ່ໄດ້ພັບເດີ ໄປຊິເຂົ້າ. ໂອ້ຍ ກະພັບແລ້ວເນາະ ມັນເປື້ອນ. ອ້າວ ຂ້ອຍກະລັອກອັນມ້ຽນ ລັອກມ້ຽນບໍ່? ໃຜຊິຂຶ້ນມາເທິງເຮືອນ? ມີແຕ່ນອນໃນນອກຫັ້ນນະ. ບໍ່? ມອດບໍ່ໄດ້ເຈາະຕິ? ບໍ່ ຂ້ອຍກະລັອກມ້ຽນແລ້ວກະແລ້ວ. ລັອກມ້ຽນບໍ່ແລ້ວ? ອັດມ້ຽນແລ້ວກະໄປຫຼິ້ນຊອຍ. ໂອ້ຍ ໄດ້ມຸ້ງກະຊິບົວເນາະ. ບໍ່ແສນຊື້ມາໃຫ້. ເອົ້າ ຂະໜາດອັນນີ້ກໍຍັງຊິບົວ ເຮົາກໍເອົາ ຊິບົວເບິດເນາະ. ແຕ່ອັນປູນີ້ຕິ ມັນບໍ່ແມ່ນຊິບົວ. ອ້າວເນາະ ມັນບໍ່ມີສີບົວ ໃນໃຈໝອນກໍສີບົວ. ໄດ້ຝັນດີຢູ່ຕິເນາະ? ບໍ່ໄດ້ຝັນຊ້ຳ ບໍ່ໄດ້ຝັນ. ມີແຕ່ພໍ່ຝັນ. ພໍ່ຝັນແນວໃດ? ຝັນວ່າຂຶ້ນພູ. ໂອ້ ຂຶ້ນພູ ແລະ ບ່າວໄລ່ນະ ເພາະໃຫ້ເມຍລາວຊື້ເລກຊ້າງ. ລາວບໍ່ຊື້ ເມຍລາວ ເມຍລາວບໍ່ຊື້ໃຫ້ ຖືກຫຼາຍໂຕເຕີບລາວອະ. ໂອ້ ບ່າວໄລ່ເວົ້າ ແລ້ວກໍອອກມາເລກຊ້າງ ບ່າວໄລ່ເຕັ້ນເດາະເຕັ້ນດອນຈົນໂທລະສັບແຕກ. ແລ້ວເມຍລາວບໍ່ໄດ້ຊື້ໃຫ້ຊ້ຳ. ນະ ເນາະ ງ່ອຍແລ້ວເນາະ. ມື້ຄືນນີ້ອອກໄດ້ກຸ້ງບໍ່ ມື້ຄືນວານນີ້ນະ? ເຈົ້າຄືຮູ້? ຮະ? ກໍຮູ້ແລ້ວເຂົາເວົ້າເນາະ. ໃຜເວົ້າ? ອໍ ບໍ່ໄດ້ຝັນ. ມື້ແລງ ອ້າວ ມື້ອື່ນວັນຈັນນີ້ເລກກົບໄດ້ຊິອອກ ຊື້ໂລດ. ຖາມໝູ່ແລ້ວເນາະ ເລກຫຍັງອອກ? ເລກກົບ. ເລກກົບ ເຈົ້າຄືຮູ້? ອ້າວ ມື້ນີ້ເດ້ເລກຫຍັງມື້ນີ້? ອ້າວ ມື້ນີ້ເລກບໍ່ອອກ. ເລກໄທ ເອົາແຫຼະ. ຮະ? ເລກໄທເດ້ມື້ນີ້ ເລກຫຍັງ? ໄທ ຈັກແລ້ວ ບອກນີ້ກົວ. ຈັກ ບໍ່ໄດ້ຈັກ. ຊິຊື້ເລກລາວໄດ້. ບໍ່ໄດ້ຊື້ບໍ່ເລກໄທ? ບໍ່ ຍັງບໍ່ຊື້. ຊື້ຫຼາຍເທື່ອແລ້ວບໍ່ຖືກເລີຍ ເຊົາເລີຍ. ຊື້ລະແມ່. ເຮົາບໍ່ຝັນ ເຮົາບໍ່ໄດ້ຝັນ. ນີ້ ຖ້າໄປບ້ານອັນນັ້ນນະເດ້ ບ້ານນາຫ້ອງນ້ອຍຫັ້ນເດ້ ໄປນຳອາ ໄປເປົ່າອານະ. ລາວບອກ ອາຜູ້ໃດອີກ? ອາໂຕມີເມຍຫັ້ນເດ້ ວ່າເຈັບແຂ້ງເຈັບຂານີ້. ຊື່ອາບໍ່ນະ? ຮະ? ເຮົາເອີ້ນອາ. ດຽວເຮົາເອີ້ນບໍ່ເປັນບາດນີ້ ເຮົາເອີ້ນບຸນເດີນ. ເຮົາເອີ້ນອາ. ໂອ້ ເດ້ ຖຽງເລື່ອງນີ້ເຂົາບອກ. ຄັນລາວເອົາເມຍຄືຊິດີແຫຼະ ເຈັບແຂ້ງເຈັບຂາ. ບໍ່ຈັກນຳລາວ ລາວບໍ່ເອົາ ລາວບໍ່ມີເງິນລາວອະ. ຄັນເອົາກໍໃຫ້ໝູ່ຊ່ອຍຄົນລະລ້ານ ໝູ່ບໍ່ມີເງິນແລ້ວໝູ່ບໍ່ໃຫ້ເອົາ. ຕົວເອງບໍ່ໄປຫາ ໄປຫາບໍ່ໄດ້ເນາະ ເຈັບແຂ້ງເຈັບຂາ. ລາວເວົ້າວ່າໄປເປົ່າແຫຼະ ແມ່ນັ້ນລາວເຮັດໄດ້ຢູ່ບ້ານນາຫ້ອງນ້ອຍ ລາວບອກວ່າເລກປາແກງເດ້ ລາວລົງມາແຕ່ຫົວຄັນໄດ ລາວກໍເວົ້າໂປດໆອອກມາ. ໂອ້ ລາວເຂົາບໍ່ຊື້. ບໍ່ຊື້ອີກ. ແລ້ວກະຕອນໜຶ່ງນ້ອງໄປອະ ລາວເວົ້າວ່າ ເລກໝູອະ ພາດຽວຊື້ເລກໝູປ່ອງລະ 10 ປ່ອງລະ 20 ພັນ ແທ້ ເຫັນບໍ່ ເຫັນບໍ່ລາວອະ ເຫັນບໍ່ນີ້ ເຫັນບໍ່ນີ້ລາວອະ ບໍ່ໄດ້ວ່າອອກເລກເຫັນເອົາແລ້ວນະ ໃຜກໍບໍ່ຖືກພໍຄົນ. ສະແດງວ່າລາວຕົວະໄປທຸກທີ. ອ້າວ ມັນກໍໃບບັກນັ້ນເນາະ. ເຮົາບໍ່ໄດ້ພັບແລ້ວປະ ມື້ແລງ ຮ້ອນນະ ຖຽງນະ. ຮ້ອນບໍ່? ຄືນນີ້ບໍ່ໄດ້ອັດ ປະກະຕູເບິ່ງຍັງ ບໍ່ໄດ້ອັດແຕ່ຄືນ ນອນ ມັນບໍ່ນອນ. ບໍ່ອັດກໍຊິເປັນຫຍັງ ມີແຕ່ໃສ່ອັນເລາະ. ອັດໄດ້ລະ. ມັນນະ ຮ້ອນ ນອນບໍ່ໄດ້ພັນເລີຍ ແຕ່ຂຶ້ນເຮືອນໃໝ່ນະ. ບໍ່ພັນເລີຍ. ແມ່ນ. ມີແຕ່ພັດລົມພາ. ຫຶ? ມີແຕ່ພັດລົມພາ ລົມພາ. ລົມພາ. ລົມພາກາງຄືນແລ້ວກະນອນ. ເຮົາບໍ່ໄດ້ພັນເລີຍ. ມື້ວັນຈັນ ມື້ອື່ນເຮົາຊິຊື້ເລກກົບກ່ອນ. ເຮົາມື້ຄືນນີ້ເຮົາຝັນເຫັນເລກກົບ. ມື້ນີ້ວັນຫຍັງຈ້ະ? ກົບອອກວ່າເດ້ ກຸ້ງກົບຍັງໄມ່ອອກແຕ່ເຫິງແຫຼະ. ມື້ຄືນນີ້ເຈົ້າຝັນເຫັນກົບ. ແມ່ນ. ແມ່ນເຈົ້າໄດ້ກິນກົບບໍ່ຈັກ. ແຕ່ຝັນເຫັນກົບເດ້ມື້ຄືນນີ້ ຊື້ເລກກົບລອງເບິ່ງ ບໍ່ຖືກກໍເຊົາແຫຼະບັດນີ້. ຊື້ແຫຼະ. ລອງຊື້ເບິ່ງດູ. ຊື້ແຕ່ບໍ່ມີຖືກຈັກເທື່ອ. 24 64. ຊື້ກະນຳເມຍບ່າວແກ້ວນີ້ແຫຼະ ຊື້ນຳອາຈານສີວັນໂລດແຫຼະ ຍາມມັນໄກ. ຊື້ເລກ ຂີ່ລົດຖີບໄປຊື້ເລີຍ. ມື້ວານນີ້ກໍຂີ່ມາ. ນີ້ເຂົ້າຕົ້ມໝົກ. ຂີ່ໄວ້ ເຂົ້າຕົ້ມໝົກ. ເຂົ້າຕົ້ມໝົກ. ເຮົາກໍຂຶ້ນໄປ. ນີ້ເຫັນບໍ່? ເຮົານອນຢູ່. ມື້ແລກກໍດອກບຸນບ້ານນາເອື້ອງ ແລ້ວກໍເຮັດເຂົ້າຕົ້ມໝົກແນວນີ້. ມື້ໃດບຸນບ້ານນາເອື້ອງ? ຊິຮອດແລ້ວເດ້ ຈັກມື້ໃດແລ້ວ. ບຸນຕະຫຼອດນະບ້ານນາເອື້ອງນີ້ນະ. ອ້າວ ຂອງເຂົາຍັງບໍ່ໄດ້ເອົາເດ້ ບຸນກອງເຂົ້ານະ. ຍັງບໍ່? ຍັງ ເອົາແຕ່ບ້ານກົກບົກນາລັກ. ປີນັ້ນອ້າຍໄດ້ໄປຂາຍເຄື່ອງ. ບໍ່ໄປຂາຍບໍ່? ບໍ່ມີເວລາ. ເຈົ້າກໍໄປຂາຍກາງຄືນແຫຼະ ບອກແລ້ວ. ມັນບໍ່ຢາກນອນ ເຕັງເດ້. ເຮົາໄປຂາຍ ເຮົາບໍ່ໄດ້ໄປຂາຍນະ. ມື້ນີ້ບ່າວແກ້ວຊິໄປໃສ? ກໍຢູ່ນີ້ຫັ້ນແຫຼະ. ແລ້ວກໍບ່າວແກ້ວກໍກັບມາເຮືອນບໍ່? ນ້າບ່າວຢາກຟັງເພງ. ຈັກກ້ອນຈັກໄດ້ນີ້ນະ. ລອງກັນ. ລອງບໍ່ເປັນໄດ້. ມັນບອກໂຕລະ ຢູ່ດີໆແຫຼະ ຢູ່ຄືນ້ອງຢູ່ນີ້ນະ ມາ. ນີ້ແຫຼະ ບ່າວຕຽງມາເຕັງ. ບ່າວຕຽງໃຫ້ພອງບໍ່? ແມ່ນແຫຼະ. ຍັງບໍ່ຖືກເລີຍ. ບໍ່ຖືກກໍຢ່າແຫຼະ ເອົາລອງເລີຍເດ້. ບໍ່ຖືກກໍຊິເປັນຫຍັງ? ນີ້ເດ້ ເຂົ້າຕົ້ມໝົກ. ເຂົ້າຕົ້ມໝົກ. ມາຢູ່ຄືນ້ອງຢູ່ນີ້ນະ ຊິຖ່າຍຮູບນີ້ໄປ. ມາຢູ່ຮຽງກັບນ້ອງ ບໍ່ກອດກໍຢ່ານະໝອນ. ມັນອຸ່ນ. ອຸ່ນບໍ່? ສົງໄສຢາກໄດ້ຜົວແຫຼະ ກອດນ້ອງດຸໆ ເອີຍ. ເຄີຍຖືໝອນເດ້. ນອນກາຍ. ເອົາມາ ດື້ຢູ່ດີໝອນນີ້. ເຮົາເຮັດແລ້ວ ໃຫ້ລອງກັນກ່ອນບາດນີ້. ລອງບໍ່ເປັນແລ້ວ. ຈຶ່ງນຸ່ມ. ຮູ້ແລ້ວມັນຈັ່ງ ໂອເຄ ຢາກຂໍຈັກໜຶ່ງຜົນງານເພງ ປະກອບໃຫ້ນ້າບ່າວຟັງແດ່. ຮ້ອງບໍ່ເປັນ ຮ້ອງໄຫວ. ເອົາເລີຍນ້ອງອຶ່ງຫັ້ນນະ. ກິນບໍ່ເບຍ? ຢາກກິນເຫຼົ້າ. ຢາກກິນນ້ຳ. ຢາກກິນນ້ຳ. ໂອ້ຍ ເອົາກິນນ້ຳກ່ອນ. ຮະ? ຊື້ໂທລະສັບໃໝ່ບໍ່? ບໍ່ນາ ໂທລະສັບເກົ່າ. ບໍ່ເຊື່ອແຫຼະ. ບໍ່ເຊື່ອທີ່ໃດ ຄົນໄປໃສ່ເຄສໃໝ່ຊື່. ບໍ່ ໂທລະສັບມັນບໍ່ເປັນແນວນີ້ ໂທລະສັບບ່າວແກ້ວນະ. ອ້າວ ຂ້ອຍໃສ່ເຄສໃໝ່ເດນີ້. ບໍ່ແມ່ນ ໂທລະສັບຈັ່ງງາມ. ວ້າ ໂປນີ້ນະ. ຮະ? ເຫັນບໍ່? ໂປໂປບໍ່? ຈັ່ງງາມ. ອາດຈະແມ່ນແຫຼະ. ແນວນີ້ນະ. ບໍ່ເປັນຫຍັງ. ບໍ່ໄດ້ແມ່ນແຫຼະ ບ່າວແກ້ວເອີຍ ຄືແກ້ວຊື້ໂທລະສັບໃໝ່ໄດ້. ຄືຮູ້? ອ້າວ ຮູ້ມັນເບິ່ງກ້ອງມັນຫັ້ນນີ້. ກ້ອງມັນໃໝ່. ມັນໃໝ່. ກ້ອງກຳລັງເລັກ. ໂດຍ ອ້າຍຊື້ໂທລະສັບໃໝ່. ຈະຊິຕົວະ. ເອີ ໃຜຂີ້ຕົວະ? ບ່າວແກ້ວຂີ້ຕົວະ. ອ້າວ ຈັກໜຶ່ງຜົນງານເພງ ຈັດໃຫ້ນ້າບ່າວ. ນ້ອງຕັນ ນ້ອງຕັນ ໄປຊິລອງກ່ອນ. ໄປ ຢາກຟັງ ດົນແລ້ວບໍ່ໄດ້ຟັງນຳ. ນ້ອງຕັນ ຢ່າຕົວເນາະ ກູເຖື່ອ. ນ້ອງເປັນແລ້ວ. ໜ້ອຍໜຶ່ງກໍໄດ້ນະ. ໃຫ້ນ້ອງຕັນກ່ອນ ສົ່ງກັນໄປຊິລອງກ່ອນ. ລອງກ່ອນ. ບໍ່ລອງ ບໍ່ລອງ ບໍ່ເປັນຫຍັງ ໃຫ້ນ້ອງອຶ່ງ. ນ້ອງອຶ່ງຈັດໄປເນາະ. ເດັກສາວບ້ານນອກ ເຫຼືອຊີວິດ ອອກຈາກນາ ບໍ່ຮູ້ວ່າລົມ ຕົບມື ແຫ່ງໂຊກຊະຕາ ຊິພັດຊິພາຈັ່ງໃດນໍ ຈາກນາລາຖິ່ນ ກົ້ມກາບລົງດິນ ກາບລາແມ່ພໍ່ ສີດດິນໃສ່ຫົວ ແລະ ກ້າວຕໍ່ ຜ່ານໂຕໝໍ້ໂບກມືອາໄລ ແອບເຫັນຍາມເຂັນ ຊີວິດຄົນເຂັນ ຄົນພະເນຈອນ ສູ່ກຸງເທບມະຫານະຄອນ ເທເຈົ້າສູ່ຢູ່ກາງເມືອງໄທ ຫາກຄືຜ່ານໄວ ບໍ່ດົນຄົງໄດ້ຄືນມາບ້ານເຮົາ ບອກກັບໃຈສູ້ເດີສາວລາວ ໃຫ້ສົມຫອມເອົາ ຝັນຄຳຂອງນາງ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ນ້າບ່າວມັກໂຕບ່ອນນີ້ແຫຼະ ລົດຈັກໜຶ່ງຄັນ ຕາມຫວັງ ໃຫ້ແມ່ພໍ່ເພິ່ງພໍໄດ້ຂີ່ ເມື່ອບໍ່ທໍ້ ເມື່ອມັນລໍ ຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍດ່າສຳຍ່ຳຍີ ແຕ່ຍັງເປັນລູກຈ້າງທີ່ດີ ຫັ້ນລໍຄວາມຝັນ. ພໍແລ້ວຈ້າ. ເອົາ ຕົບມື. ໂອ້ຍ ຂອບອົກຂອບໃຈເດີຫຼ້າເດີ ທີ່ປະກອບໜຶ່ງຜົນງານເພງໃຫ້ນ້າບ່າວຟັງ ທີ່ວ່າກະດົນເຕີບ ນ້າບ່າວກໍບໍ່ໄດ້ມາຫາເນາະ. ໂດຍ. ຄິດຮອດຢູ່ບໍ່? ຄິດຮອດ. ບັກແກ້ວຍັງບໍ່ມາຫາເລີຍ. ບໍ່ ຍັງເຫັນແຕ່ດອງພຸ້ນ. ເຫັນຢູ່ດອງເນາະ. ໂດຍ. ກໍລົດຖີບມາແຕ່ດອງເນາະ. ຂີ່ລົດຖີບໄປຢູ່ບໍ່? ຈະເວົ້າລະ ແລະ ມີບ້ານງາມຫຼັງກັນນີ້ເດ້ ບ້ານກັນລົດກັນເດ້ ຢູ່ຕະຫຼາດນີ້ ເນາະ. ໂອ້ ຫັ້ນເດ້ເນາະ ໄດ້ລະເນາະ ບັດນີ້ເນາະ ເຮືອນກໍໄດ້ຫຼັງງາມໆແລ້ວ ບັດນີ້ລົດຖີບກໍໄດ້ຫຼັງງາມໆແດ່ເນາະ ຄັນງາມໆ ແມ່ນຫຼັງງາມໆ. ອັນນີ້ກໍຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ ໃຈບຸນທີ່ເມດຕາເຮົາກໍໂອເຄແລ້ວ. ເປັນຈັ່ງໃດ ຂຶ້ນເຮືອນເຮົາ ມ່ວນບໍ່? ມ່ວນ. ໂອ້ ມີຄົນຮ້ອງເພງອີກ. ມີບໍ່? ມີ. ຮ້ອງຫຼືລຳ? ລຳ. ລຳ ລຳກໍບໍ່ສ້າງບໍ່ແພ້ ເຂົາ ເທີຍຫັ້ນເດ້ ລາວເປັນຫຍັງແມ່ເດ້. ໂອ້ ເອົາຂຶ້ນມາພີ້ ຂຶ້ນໃນນີ້ເລີຍ. ແມ່ນ ລາວມາສະລ້າງໃຫ້. ໂອ້ ພໍ່ຊ່າງເພິ່ນກໍວ່າເພິ່ນລະດັບທີໜຶ່ງ ລາວລະຈົນເປັນຫຍັງແມ່ ເພິ່ນບໍ່ແພ້ລາວ. ໃຜບໍ່ແພ້ລາວ? ອ້າວ ພໍ່ຊ່າງບໍ່ແພ້ແມ່ເທີຍ. ໂອ້ ແນວມັນແຫຼະ ເປັນຫຍັງແມ່ກໍລຳເປັນເບິດ. ລຳແນວໃດລາວກໍໄດ້ແລ້ວເນາະ. ແມ່ນ ໄລ່ລິດໆລາວໂລດ. ພໍ່ຊ່າງເຊເວ ບັດນີ້ເນາະ. ໄມ່ໄປເຮືອນນ້ອງອູນ້ອງອີບໍ່? ມື້ວານນີ້ກໍໄປຢູ່. ໄປບໍ່ເຫັນເຂົາພໍ່ຊ່າງ. ມື້ວານນີ້ບໍ່? ບໍ່ແມ່ນ ໄປໄດ້ຫຼາຍ ມື້. ລອງເບິ່ງວ່າໄປມື້ນີ້ຄືລະຕິດໄປຢ້ານເຫັນ. ມື້ວານນີ້ພໍ່ຊ່າງລາວບໍ່ຢູ່. ລາວໄປໃສ? ລາວໄປວຽກ ໄປເຊໂປນ ລາວໄປກິນງານດອງຫຼານລາວຢູ່ເຊໂປນ. ມື້ນີ້ເດ້? ມື້ນີ້ບໍ່ຮູ້ແຫຼະ ຈັກລາວຊິມາບໍ່. ນຳ ມາ ມື້ແຕ່ລະເທື່ອນະ ຕອນ ບ່າວແກ້ວກໍໄປບໍ່? ໄປມາແຕ່ຊື້ເຂົ້າ ມື້ໃດ? ປ້ານຳ ປ້າກໍບໍ່ເຫັນຮອດພໍ່ຊ່າງ. ກໍຟັງເບິ່ງຢູ່ ເຫັນຢູ່ ຄົນຫຼາຍ ຄົນຫຼາຍດີຢູ່ເຮືອນອູອີນະ ກັບເຮືອນເອື້ອຍກິກນະ. ອໍ ຄົນຫຼາຍ ແຕ່ຈັກທີມງານບໍ່ເຫັນລົດໃດ ກໍຍັງບໍ່ຮູ້ ບໍ່ເຫັນພໍ່ຊ່າງຊ້ຳ. ບໍ່ເຫັນເນາະ. ບໍ່ເຫັນ ມື້ນັ້ນໄປຊື້ເບຍກະ ຖາມຫາແຕ່ພໍ່ຊ່າງບໍ່? ອ້າວ ບໍ່ເຫັນເດີ ໄປຊື້ເບຍນຳອາກະບໍ່ເຫັນ. ຜູ້ໜຶ່ງນີ້ຊະ ໃຜຜູ້ໜຶ່ງ? ພໍ່ຊ່າງ ແລ້ວກໍໃຜອີກ? ບຸນທະວີ. ຫັ້ນ ຄືບໍ່ຖາມຫາ? ເປັນຫຍັງຄືບໍ່ຖາມຫາ? ຖາມຢູ່ ນຳດຽວຢູ່. ຮະ? ລາວຢູ່ນຳດຽວຢູ່. ລາວໄປໃສດຽວນີ້? ບຸນທະວີ. ລາວກໍຢູ່ເຮືອນລາວເພິ່ນແຫຼະ. ອ່ະ ເມືອແລ້ວບໍ່? ໃຜບໍ່ໄປຢ້ຽມ? ບໍ່. ແມ່ນບໍ່ ຄືບໍ່ມາສົ່ງເນາະ. ບໍ່ໄປດອກ. ກໍໃຫ້ນ້ອງບຸນທະວີແລ້ວມາສົ່ງ. ບໍ່ໄດ້. ເປັນຫຍັງ? ເຂີນບໍ່? ບໍ່ໄດ້ເຂີນເນາະ. ນ້ອງຕັນສົນໃຈບໍ່ຈ໊ະ? ໄກບໍ່ເຮືອນລາວ? ຜູ້ຢູ່ ເຈລະມອງ. ເຈລະມອງ. ຈັກຢູ່. ໂອ້ຍ ບໍ່ໄປ. ເຈົ້າໄປແລ້ວ? ບໍ່. ເຈົ້າໄປແລ້ວເຈລະມອງ? ບໍ່ເຄີຍໄປ. ບໍ່ເຄີຍໄປ. ເຄີຍໄປແຕ່ດົງເຫັນ. ເຄີຍເຫັນຢູ່. ນີ້ຕາຕະກາງນີ້ແຫຼະ. ເຄີຍໄປແຕ່ດົງເຫັນເດ້ບ່າວແກ້ວ. ຮະ? ເຄີຍໄປແຕ່ດົງເຫັນ. ຫຼັງມັນກະກາຍຂຶ້ນດົງເຫັນຫັ້ນເດ້. ຈັກໜ້ອຍໝູ່ປະໄປຊິ. ເຮີ້ຍ ຊິເອົາມາ ໃຜປະ? ຢ້ານບ່າວແກ້ວພາໄປເລີຍເນາະ ຢ້ານບ່າວແກ້ວບໍ່ມາສົ່ງ ຊິເຮັດແນວໃດໝໍ ສົ່ງຫັ້ນແຫຼະ ບໍ່ໄປແລ້ວ ຢ້ານ ຢ້ານຄົນມາ ບໍ່ມາສົ່ງ ຢ້ານ ຢ້ານຖິ້ມໃນທາງ ເຄີຍໄປຢູ່ແຖວນ້ຳພະລານນະ ໂອ້ ເອີ ແມ່ນໄປຫຼິ້ນໃນນ້ຳອັນນັ້ນນະ ເຕັງຍັງບໍ່ໄດ້ເຄີຍໄປ ໄປຫຼິ້ນໃນນ້ຳດອນນັ້ນນະ ບ້ານພະລານ ໄປຢູ່ດອກ ມັນໄກ ຍ່າງມາກໍໄດ້ ໄປຫຼິ້ນໃນດອນພະລານນະເດ້ ໄປຢູ່ ໄປກໍບໍ່ຢ້ານ ຕອນສົງການນະ ໄປສົງການນະ ແມ່ນ ໄປຢູ່ ໄປກັບອາເດ້ ກູເຈັບແຂນເຈັບຂາເລີຍ ໂອ້ຍ ໄປ ໝູ່ບອກໃຫ້ເຜົາຖຽງ ເຜົາເຮືອນເດີ ຂີ່ລົດຈັກໄປ ແມ່ນ ປາໂທ້ ບັກໄກ ເອີ ບໍ່ໄດ້ໄກປານໃດ ໄປກັບລາວໂຍ ເງິນກະບໍ່ໄດ້ມີ ໄປກິນນຳລາວ ລາວມີເງິນບໍ່? ຮະ? ລາວມີເງິນ ອ້າວ ລາວຖືເງິນໄປ ລາວຈັ່ງໄປ ເຮົາບໍ່ມີເງິນ ເຮົາກໍໄປກິນນຳລາວ ມີເງິນສາມຄົນເນາະ ລາວໄປ ບໍ່ມີເງິນນະ ແລ ໃຜແດ່ ບັກດຳ ຕົວເອງນີ້ ແລ້ວກະເພິ່ນມີເງິນຜູ້ດຽວ ໄປກິນ ໂດຍ ໂດຍ ໄປຮອດເສີຍ ໄປ ໄປ ລົງໄປຫຼິ້ນຢູ່ຕາລາງໄປ ຢາກຮ້ອນແດ່ໜ້ອຍໜຶ່ງ ຮ້ອນ ໄປ ຕາເວັນຢູ່ ໂອ້ຍ ພີ່ນ້ອງເອີຍ ຍ້າຍທີ່ ໂຍ ໂຍ ໂອ້ ຄືມັນໜີບເລີຍ ເຢັນ ເຢັນເດ້ ເຢັນຈ່ອຍໆເນາະ ອອກມານອກເນາະ ເຢັນ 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 ແມ່ນຫຍັງໃນເຂົ້າສານ? ເຂົ້າ ເຂົ້າເຫຼືອມາ ເຂົ້າເຫຼືອມາ ຄືວ່າມ້ຽນເປັນແບບນີ້ບໍ? ເກືອໄກ່ ເກືອໄກ່ ນັ່ງລົງ ໃສ່ຂະໜົມຄືບໍ່ເຫັນເອົາມາກິນ? ອ້າວ ຢູ່ກະຕາລົດພຸ້ນເດ້ ຢູ່ໃນຄວາມຝັນ ໄປ ພາກັນກິນໂລດ ເອີ ບັກແກ້ວອີ່ມແລ້ວ ກິນຢູ່ໜ້ອຍໜຶ່ງ ນີ້ບັກແກ້ວ ແຊບຢູ່ບໍ່? ມາ ມານັ່ງພີ້ ຢາກໃຫ້ໄປນັ່ງບໍ່? ນັ່ງບັກຫຼາຍໆໜຶ່ງ ແຕ່ເກົ່າຢູ່ນະ ຖຽງນະ ບໍ່ມີເດີນນະ ດຽວນີ້ຊິເນາະ ແຊບ ຂະໜົມໂຕນີ້ມັນຊິເຜັດໆ ເຜັດບໍ່? ມັນຢາກຊົມໆ ສະບາຍດີເດີ ເດີ ກິນເຂົ້າໜົມກັບນ້ອງໆມັນ ດົນບໍ່ໄດ້ເຫັນໜ້າ ແຊບເນາະ ແຊບ ຊື້ຂະໜົມມາສຸກກິນ ນ້ອງບຸນມານີ້ໄປເນາະ ໄປ ໄປງານດອງ ຂອງອ້າຍ ໄປແລ້ວກໍຢູ່ຫັ້ນແຫຼະ ເອົ້າ ບໍ່ຮອດເຈົ້າບໍ່? ຮອດ ຮອດ ພໍ່ໄປແລ້ວ ເຈົ້າຄືບໍ່ໄປຊ່ອຍວຽກ? ມີຜູ້ບ່າວບໍ່ຈັກ? ບໍ່ມີຜູ້ບ່າວ ບໍ່ຢາກໄປ ຢ່າວ່າມີຜູ້ບ່າວ ມີຜູ້ບ່າວຫຼິ້ນຕິ ເຮົາຫຼິ້ນ ຜູ້ບ່າວນະ ບໍ່ມີ ບອກພໍ່ເດີ ລາວເທກັນເປື້ອນເອົາໄປ ໃຊ່ພໍ່ ອ້າວ ພໍ່ ພໍ່ມາເດ້ ໃຫ້ພໍ່ມາກໍໃຫ້ລາວເທກັນເປື້ອນນັ້ນນະ ແຕ່ມັນກໍແຂງເດ້ປູນນະ ປູນເຫຼືອ ເຫຼືອກັນເປື້ອນໃສ່ ບໍ່ແຂງເນາະ ຂະໜາດເຂົາຂາຍເຂົາກໍຍັງບໍ່ແຂງ ແຂງໃດຄັນປະດົນ ກິນ ກິນ ອີ່ມລະ ອີ່ມໄວອະ ກິນໜ້ອຍດຽວ ເກງໃຈ ເກງໃຈ ເກງໃຈເນາະ ເພາະວ່າໂຊລາເຊວກໍໄປຕັ້ງຢູ່ພຸ້ນ ອ້າວ ອະໄລບໍ ອະໄລບໍ ເອົາໃຫ້ຂຶ້ນໄປຕັ້ງ ພໍ່ ໃຜຂຶ້ນໄປ? ພໍ່ ມັນບໍ່ໂຍດບໍ່ຫຍັງບໍ່? ໂຍດນະ ຄືໃຫຍ່ ໂຕນີ້ຄືບໍ່ໄປຕັ້ງພຸ້ນ ກົກໄມ້ ມັນບໍ່ເຖິງ ມັນບໍ່ເຖິງ ຍັງບໍ່ມີການບຸກເບີກປູກຜັກປູກຫຍ້າ ປູກສວນ ເຮັດສວນ ເຮັດເດີ ຕໍ່ໄປເດີ ພໍໄດ້ ພໍໄດ້ເອົາໄປຂາຍ ເຈົ້າໄປຂາຍ ໄປນັ່ງຂາຍ ມີຄົນຊື້ ບໍ່ອຶດດອກຄົນຊື້ນະ ຢ້ານແຕ່ຜັກບໍ່ຫຼາຍ ແມ່ນ ຍາກເນາະ ບໍ່ມີຫ້ອງນ້ຳເນາະ ບ້ານຍັງຍາກ ອັນນີ້ຫ້ອງນ້ຳໃຫ້ສະດວກ. ແມ່ນ ຢູ່ບ້ານໃຫ້ເຕັກຍາກຂະໜາດ ຢູ່ບ້ານເມືອດຳນາຢູ່ພຸ້ນກະໃຊ້ຍາກ. ຢູ່ບ້ານກໍບໍ່ມີຫ້ອງນ້ຳ. ມີແຕ່ເຮືອນນ້ອຍໆ ຈອກໆຢູ່ ບໍ່ມີ ມີແຕ່ບ້ານ ມີແຕ່ນ້ຳປະປາ. ຄັນຢາກຖ່າຍກໍແລ່ນອອກມາ. ນ້ຳຢູ່ໃສ? ນ້ຳປະປາ ນ້ຳປະປາ ຍັງໃຄໄດ້ນ້ຳ ເຮືອນກໍຈະມີນ້ຳປະປາ. ໜາວຂະໜາດ ໜາວ. ໂອ້ ຄັກອີ່ຫຼີເນາະ ຝົນກໍຕົກແລ້ວແຫຼະ. ຄັນລົມແບບນີ້ຝົນບໍ່ຕົກ. ຝົນຕົກ ເບິດແລ້ວບໍ່? ເອີຍ ໄປ ໄປ ກິນເລີຍ ກິນ ອ່ະ. ວາງກໍເອົານ້ຳ ຈະເອົານ້ຳກິນບໍ່? ເອົາຫ້ວຍຕາປາດ. ຫ້ວຍຕາປາດ ແຕ່ເກົ່າກໍເຄີຍກິນຢູ່ເດ້ນ້ຳ ດຽວນີ້ບໍ່ສູ້ກິນແລ້ວ ຊື້ນ້ຳມາກິນ. ເອົາ ພຸດ ຫວານໜຶ່ງ ໄປທ່ຽງນ້ອງເຈມ. ນ້ອງເຈມຍັງບໍ່? ນັ້ນແຫຼະ ນ້ອງພໍ່ເຂົາ ນ້ອງພວງ ນ້ອງເພັດບໍ່ມີ ນ້ອງເພັດ ນ້ອງເພັດຢູ່ຫັ້ນນະ. ແມ່ນ ເມຍລາວໄປດອງບໍ່? ແມ່ນ ລາວກໍໄປ ນ້ອງເພັດນະ. ບໍ່ໄດ້ຮູ້. ບໍ່ໄດ້ໄປດອງ ຍັງນ້ອງເຈມ ບໍ່ໄດ້ໄປ. ເປັນຫຍັງ? ຮະ? ເປັນຫຍັງເປັນຄົນ ບໍ່ຢາກໄປກໍບໍ່ໄປ. ມື້ໜ້າຈັ່ງໄປ ເນາະ ໂອເຄ. ບໍ່ແກ້ວກິນເຂົ້າແລ້ວ. ອີ່ມແລ້ວບໍ່ບັດນີ້? ບໍ່ແກ້ວກິນເຂົ້າແລ້ວ. ກິນແລ້ວ ກິນຕົ້ມໝີ່ສອງຖົງ ອີ່ມແລ້ວ. ເຮົາກິນນະ ກິນຜັກຂີ້ກາ ລວກຜັກຂີ້ກາ. ໂດຍ ຕົ້ມເນາະ. ມີໝາກມັນບໍ່? ບໍ່ມີ. ຍັງບໍ່ໝາກ ຍັງໝາກ ມັນຍັງບໍ່ໝາກ. ໂອເຄ. ອັນນັ້ນກໍໄປຫຼິ້ນ ໄປຫຼິ້ນບໍ່? ຈັກໜ້ອຍແລ້ວມັນແດດເດ້. ໃສ່ ໄປຊິໄປລົງໄປ ໝາກເຂືອເທດນີ້ນະ. ເຂືອເທດບໍ່? ແມ່ນ ຄືຮູ້. ໂອ້ໂຫ ເຂົາເວົ້າ. ເອົາ ໂຕນີ້ລະເດີ ນ້າບ່າວຊິກັບປ່າລະເດີ ບັດນີ້ເດີ. ໂດຍ ຊິເມືອແລ້ວ. ໄດ້ເຮືອນງາມແລ້ວເນາະ ບັດນີ້. ໂດຍ ໂອເຄ. ເອົາ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບ່າວແກ້ວຊິຂໍໂຕເດີນທາງບັດນີ້ເນາະພີ່ນ້ອງ ແລ້ວກະມາຢາມນ້ອງ ຄັ້ງນີ້ກະນ້ອງກໍຕ້ອນຮັບບ່າວແກ້ວເປັນຢ່າງດີພີ່ນ້ອງເນາະ ພູດຈາດີ ແລ້ວກະນ້ອງໆເພິ່ນກະຢາກຂໍວ່າຢາກໄດ້ຫ້ອງນ້ຳອີກເນາະພີ່ນ້ອງເນາະ. ແລ້ວກະທາງບ່າວແກ້ວກະບໍ່ຈັກຊິວ່າຄືກັນເນາະ ໄດ້ຫ້ອງນ້ຳກະຟັງເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ວ່າຈັ່ງໃດກະຈຶ່ງວ່າເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ ເຈີກັນຄລິບໜ້າເດີ ພໍ່ແມ່ພີ່ນ້ອງ.